ສະບາຍດີທຸກຄົນເນາະ, ມື້ນີ້ກໍເປັນມື້ງາມຍາມດີ ບຸນຮອດຈອດເຖິງ ໄດ້ມາທ່ຽວບຸນທາດເນາະ, ບ້ານທາດ ທາດນາງສາມຜິວ ທີ່ເມືອງທົ່ງມີໄຊ ແຂວງໄຊຍະບູລີ. ຊຶ່ງທີມງານຂອງພວກເຮົາກໍມານຳກັນຢູ່ຫ້າຄົນເນາະ, ເຊິ່ງຕອນນີ້ກໍກຳລັງເດີນເຂົ້າໄປໃນງານ. ເປັນຄັ້ງແລກທີ່ໄດ້ມາ ກໍຮູ້ສຶກວ່າຕື່ນເຕັ້ນ ແລະ ກໍປະທັບໃຈຫຼາຍ. ສັງເກດເຫັນວ່າສິ່ງແລກເລີຍທີ່ເຫັນກໍຄືບັ້ງໄຟເນາະ, ເພາະວ່າເປັນປະເພນີທີ່ເພິ່ນເຮັດກັນມາຫຼາຍໆປີແລ້ວເນາະ, ເປັນການສະເຫຼີມສະຫຼອງຈູດບັ້ງໄຟໃຫ້ກັບນາງສາມຜິວ. ອັນນີ້ກໍຄືພະທາດນາງສາມຜິວທີ່ຕາມຕຳນານແລ້ວເນາະ, ລາຍລະອຽດເຮົາກໍບໍ່ຮູ້ປານໃດ. ຊຶ່ງນີ້ກໍເປັນຄັ້ງແລກທີ່ໄດ້ມາບຸນ, ຈະເປັນບຸນປະຈຳປີ ຊຶ່ງຈັດຂຶ້ນໃນທຸກໆປີເນາະ ຂອງວັນທີ 23. ອັນນີ້ເຮົາກໍໄດ້ມາກາບຂໍພອນນຳຍ່າເພິ່ນເນາະ, ກະຂໍພອນແດ່. ແລ້ວກະມີສິ່ງໜຶ່ງທີ່ປະທັບໃຈ ກໍຄືຄົນທີ່ມາເນາະ, ທຸກຄົນຈະພ້ອມພຽງຮຽງໜ້າກັນເລີຍ. ບໍ່ຮູ້ວ່າ ຕາມປະຫວັດທີ່ເພິ່ນກ່າວມາໃຫ້ຟັງກໍຄື ເຊິ່ງບັ້ງໄຟກໍຈະໄດ້ຈຸດກັນຕໍ່ເນື່ອງຕັ້ງຕະຫຼອດວັນ ຕັ້ງແຕ່ເຊົ້າຢັນຄ່ຳເລີຍ. ທີມງານລູກສິດຫຼວງພໍ່ຄູນກໍຢູ່ຕົງທີ່ຫ້າງບັ້ງໄຟ ໂດຍບໍ່ຢ້ານກົວວ່າມັນຊິແຕກໃສ່ຕາ. ກໍມີບັ້ງແຕກໃສ່ຕາແດ່ ບັ້ງບໍ່ຂຶ້ນແດ່ ປະສົມປະສານກັນເນາະ. ຕື່ນເຕັ້ນ ແລ້ວກໍລະທຶກໃຈຕະຫຼອດເວລາເລີຍ. ໃນຊ່ວງບັນຍາກາດນີ້ ຮັບຊົມຕອນທີ່ຈູດບັ້ງໄຟໄປກ່ອນ ແລ້ວກະຕາມພິທີເນາະ, ປະຊາຊົນຊາວເມືອງກໍຊິມາຂໍພອນ. ໃຜທີ່ ບາງຄົນກໍມາບະມາບົນໄວ້ ຖ້າໄດ້ຕາມຄຳບະຄຳບົນກໍຊິມາແກ້ມາໄຂໃຫ້ ຕາມຄຳກ່າວຂຶ້ນມາກໍຄືສັກສິດຫຼາຍ. ໂດຍສະເພາະຄືທີມງານພວກອ້າຍບ່າວລຸ້ນນີ້ ສາຍເມົາສາຍມ່ວນ ສ້າງສີສັນໃນບັນຍາກາດ. ອັນນີ້ກໍຈະເປັນການລົດສົ່ງນ້ຳອົບນ້ຳຫອມໃຫ້ກັບຍ່າເພິ່ນເນາະ, ກໍຊິຍ່າງວົນອ້ອມພະທາດສາມຮອບ. ອັນນີ້ກໍຄືໃບໜ້າໂສມໜ້າຂອງຍ່າເນາະ, ເອີ້ນວ່າຍ່າ ຍ່ານາງສາມຜິວ. ນີ້ກໍຈະເປັນອີກພິທີກຳໜຶ່ງທີ່ທຸກຄົນມາຈະຕ້ອງໄດ້ເຮັດເນາະ, ກໍຄືຍ່າງອ້ອມພະທາດນີ້ແຫຼະສາມຮອບ ແລ້ວກໍຫົດສົງນ້ຳຫອມ ຖືວ່າເປັນການລ້າງມົນທິນທີ່ບໍ່ດີເນາະ ຕາມຄວາມເຊື່ອຂອງໃຜມັນ. ແຕ່ວ່າທຸກຄົນທີ່ມານີ້ກໍຄືລ້ວນແລ້ວແຕ່ຄົນທີ່ມີຈິດໃຈໃສ່ສັດທາ ມີຄົນທີ່ມີຄວາມເຊື່ອອັນດຽວກັນ. ຕໍ່ຈາກນັ້ນກໍຊິມາຮອດບັນຍາກາດການມ່ວນຊື່ນທາງໜ້າເວທີ. ຫຼັງຈາກໄດ້ທີ່ໄປໜ້ອຍໜຶ່ງ ກໍຊິມີການໂຍກຍ້າຍຊ້າຍຂວາໄປຕາມທຳມະດາ.